ຊິໄດ້ເດີ. ໂອເຄ ໂອເຄ. ສະບາຍດີ. ສຳມະໂນກໍສຳມະໂນເກົ່ານະ. ເອົາກໍໄດ້ ແຕ່ເຮົາປະກອບມາໃຫ້ມັນເປັນຫຼັງ. ເງິນໄປປ່ຽນ ວ່າຊິມາປ່ຽນມື້ນີ້ ແຕ່ ຄືວ່າໄປ ຊິໄປກັບນ້າບ່າວມື້ນັ້ນ ຊະບໍ່ໄດ້ ທັງບໍ່ທັນໄປບໍ່? ວັນເສົາເດ້. ເອີ ຢູ່ອາເມລິກາຈຳນີ້ ກວດນຳໜ້າລົດອ້າຍມາກໍໄດ້ໄປ. ຂອບໃຈ ຂອບໃຈ. ເອີ ຮະ ທາງໜ້າ ທາງໜ້າ ເບິ່ງ ອ້າຍຊິປົດລັອກໃຫ້ ທາງໜ້າໃຫ້ໄດ້ໃນຖົງຫັ້ນ ເອົາມາໃຫ້ນີ້. ມີເງິນເຈົ້າກໍຢ່າລັກເລີຍ ພີ່ຟັງນະ. ເອີ ຢາກລົມນຳວ່າມັນລາຍລະອຽດຫັ້ນນະ ມັນດົນມັນເຫິງສ່ຳໃດຈັ່ງໃດ. ເອົາໄປຜ່ານນີ້ເນາະ ແລ້ວກໍທິດສອງທິດພຸ້ນແຫຼະ. ທິດສອງທິດໄດ້ໃຊ້ໄຟເລີຍບໍ່? ແມ່ນໆ. ທິດສອງທິດໄດ້ໃຊ້ໄຟເລີຍ ເພາະວ່າເຮົາແລ່ນເອກະສານມັນໄວກໍໄດ້ໄວນະ. ເຮົາສົ່ງເຂົາເມືອ ເຮົາປະກອບເປັນອັນນ່າ ເມືອແລ້ວກໍຂຽນໃບສະເໜີເອງດອກ ເຮົາປະກອບໄດ້ຕົວນີ້ ປະກອບມັນ ຈຸດພິກອກພິກັດ ກໍມັນນີ້ແຫຼະ ທຳມະດາສ່ຳນັ້ນເນາະ. ພິກັດ. ເພາະວ່າ ເນາະ ເລື່ອງເຂົານະ ຄືເວົ້າແລ້ວ ດອກໄຟນະ ສອງດອກມາກັບມັນເນາະ ໄຟສອງດອກ ກະດອກກະດານມັນຄົບເບິດຫັ້ນແຫຼະ ໃຊ້ໄດ້. ເນາະ. ຄັນຢາກໄດ້ຫຼາຍກວ່າຫັ້ນກໍຊື້ເອົາ. ເອີ ຄັນຢາກໄດ້ເພີ່ມເລີຍ ຊື້ມາຕື່ມສາຍຊິ. ເນາະ ພີ່ນ້ອງ ກາບທັກທາຍສະບາຍດີ ສະບາຍດີກັນຕອນແລງໆໜ້ອຍໜຶ່ງ ແດດອ່ອນໆເນາະ ພີ່ນ້ອງເນາະ. ພໍດີບ່າວລີເຂົ້າມາເບິ່ງໄຟນ້ອງປັອບກ່ອນ ຕາມທີ່ຄຸຍກັນໄວ້. ພໍດີທາງການໄຟຟ້າເພິ່ນມາແລ້ວ ທາງຊ່າງໄຟເພິ່ນຊິເອົາໄຟລົງ ພີ່ນ້ອງເອີຍເນາະ. ກໍມາພໍດີ ບ່າວລີກຳລັງວ່າຊິອອກໄປ ກີ້ນີ້ໂທຫາເພິ່ນ ເພິ່ນວ່ານ້ອງປັອບວ່າຍັງບໍ່ທັນມາ ກໍເລີຍວ່າ ກຳລັງວ່າຊິອອກໄປກິນເຂົ້າແລ້ວ ເພິ່ນມາແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ດຽວມາຫາເພິ່ນກ່ອນ ພໍດີຊິເອົາໄຟເຂົ້າເຮືອນນ້ອງປັອບຫັ້ນແຫຼະ ຕາມທີ່ໄດ້ຄຸຍກັນໄວ້ຫຼາຍໆມື້. ເອີຍ ຍັງ ເອົາເອກະສານມາກ່ອນ. ໂອ້ ເອກະສານຍັງບໍ່ເດີນບໍ່? ຍັງແຫຼະ ຍັງບໍ່ມີຫຍັງ. ເອີ ຕ້ອງເອົາປຶ້ມສຳມະໂນຄົວມີບໍ່? ເອົາມາໃຫ້ເພິ່ນເບິ່ງດູລະ. ປຶ້ມສຳມະໂນຄົວຍັງມາກ່ອນ. ເອົາມາໃຫ້ລາວເບິ່ງດູ. ຕັ້ງແຕ່ນັ້ນໄດ້ ມັນບໍ່ມີ ມັນບໍ່ໄດ້ເດ້. ໂອ້ຍ ຕ້ອງໄດ້ນຳເລີຍ ຕົວນັ້ນກ່ອນ. ເອົາລົງມາເບິ່ງດູ. ໂດຍ. ເຈົ້າ ເຈົ້າ ສະບາຍດີນາຍເດີ. ໂອເຄ ໂອເຄ. ສະບາຍດີ. ສຳມະໂນກໍສຳມະໂນເກົ່ານະ. ເອົາກໍໄດ້ ແຕ່ເຮົາປະກອບມາໃຫ້ມັນເປັນຫຼັງໄປ. ຂໍແຄ່ມັນມີຊື່ໃນຫັ້ນເນາະ. ເອີ ມີຊື່ ມີຮູບ ມີຈ້ຳກາຂອງ ປກສ ໃນຫັ້ນແຫຼະ. ໂອເຄ ເອົາມາເບິ່ງ. ໃຫ້ມັນ ເກົ່າແຮງຢູ່ໄດ້ ເຫັນຂອງເພິ່ນມື້ນັ້ນກໍໄດ້ ໂພດໂພ. ເບິ່ງ ມີ ເບິ່ງກ່ອນ ລົງມາລຸ່ມພີ້. ມັນຈັກມັນໄປໃສເບິດແລ້ວ ເພາະວ່າດົນເດ້. ປາເຂົາ ເຂົາໃຫ້ໄປປ່ຽນແຕ່ດົນແລ້ວ. ແມ່ນ. ຈົນຫົວຂຽວເລີຍ ຍັງຫົວດຳຢູ່. ດົນເຕີບແລ້ວ ຍັງເຂົາບໍ່ໄດ້ ຍັງບໍ່ມີເງິນໄປປ່ຽນ ວ່າຊິມາປ່ຽນມື້ນີ້ ແຕ່ ຄືວ່າໄປ ຊິໄປກັບນ້າບ່າວມື້ນັ້ນ ຊະບໍ່ໄດ້ ທັງບໍ່ທັນໄປບໍ່? ວັນເສົາເດ້. ເອີ ຢູ່ອາເມລິກາຈຳນີ້ ວ່າຊິໄປປ່ຽນມື້ອື່ນ. ເອີ ມັນມີຂໍ້ມູນແລ້ວ ແຄ່ເຮົາຍັງບໍ່ທັນປ່ຽນເຫຼັ້ມໃໝ່ຊື່ໆ. ເປັນຫຍັງດອກ ມັນຄົບເບິດແລ້ວ. ຖ້າເຮົາປ່ຽນເຫຼັ້ມໃໝ່ແພງ ບໍ່ແພງນະ ປ່ຽນສຳມະໂນຄົວ. ມັນມີ ບໍ່ແພງ ບໍ່ແພງ. ປກສ ເຂົາກໍແລ້ວ. ໄປໃຫ້ລາວນັ່ງຢູ່ຫັ້ນກ່ອນ ໄປນັ່ງນຳລາວກ່ອນ ໄປ ໄປນັ່ງກ່ອນ ນັ່ງລົມກັນກ່ອນໄປ. ມີນ້ຳຢູ່ບໍ່ ເບິ່ງກ່ອນ ວ່າຊິນັ້ນມາໃຫ້ລາວ. ມີນ້ຳມີໃນມາສູ່ເພິ່ນກິນຢູ່ບໍ່? ມີຢູ່ບໍ່ນ້ຳ? ແລ້ວຈ້ອຍ. ນ້ຳທຳມະດາກໍໄດ້. ຈະເອົານ້ຳຂວດນຳໜ້າລົດອ້າຍມາກໍໄດ້ໄປ. ຂອບໃຈ ຂອບໃຈ. ເອີ ຮະ ທາງໜ້າ ທາງໜ້າ ເບິ່ງ ອ້າຍຊິປົດລັອກໃຫ້ ທາງໜ້າໃຫ້ໄດ້ໃນຖົງຫັ້ນ ເອົາມາໃຫ້ນີ້. ມີເງິນເຈົ້າກໍຢ່າລັກເລີຍ ພີ່ຟັງນະ. ເອີ ກໍຊິເອົາເບິດແຫຼະຕິ ໝໍນີ້ ຈົ່ງໄວ້ນະ ເອົາຈັກແສນນະ. ເອີ ມັນມີເງິນຊິລັກຂອງກັນເນາະ ເຫັນບໍ່ໃນຫັ້ນແຫຼະ. ເງິນທຳມີຢູ່ແລ້ວເນາະ ຖາມເຖິງວ່າ ເຫັນບໍ່? ໂອເຄ ເອົາມາເບິດຖົງຫັ້ນ. ເອີ ໂອເຄ ໂອເຄ. ໃສ່ຊື່ຫົວໜ້າຄອບຄົວນີ້ກໍໄດ້ຕິ. ເອີ ມີແຕ່ແມ່ລາວແຫຼະ. ພໍ່ຕາຍແລ້ວນະ. ໂດຍ. ພໍ່ເສຍແລ້ວ. ເອີ ຊິເອົາພໍ່ໃສ່ເນາະ. ໂດຍ ອັນນະ ເອີ ນັ່ງລົງຫັ້ນລະ. ຊື່ນາງອັນນີ້ນະ. ນາງຫຍັງນາງ? ຊື່ແມ່ລາວ. ອາກຳ ກຳ ອາກັນ ອາກຳ. ໂອ້ຍ ເຂົາຂຽນອາກັນເລີຍ ເອີ ອາກັນ. ໃສ່ຕາມຫັ້ນແຫຼະ ທຳອາກັນ ອາກັນກໍກັນຫັ້ນແຫຼະ. ເອີ ກັນບໍ່ ຫຼືອາກຳແມ່ເຈົ້ານະ? ອາກັນເດ້. ບໍ່ໄດ້ອ່ານນະ. ບາງທີເຮົາເອີ້ນກັນແຫຼະ ຊື່ສຳມະໂນຄົວກໍຕ່າງຫາກເດ້. ເດີ ຂໍອະນຸຍາດ ເບິ່ງ ແລ້ວກໍເຄີຍເຫັນປຶ້ມສຳມະໂນຄົວທີ່ເກົ່າ ເກົ່າທີ່ສຸດໃນໂລກ. ເອີ. ເກົ່າແຮງອີ່ຫຼີ ລຸ້ນເກົ່າລຸ້ນບ້ານເຮົາແຕ່ກີ້ເດ້. ເອີ. ແຕ່ທຳອິດມາຢູ່ນີ້ແຫຼະ ມາເຮັດນີ້. ເອີ ເອີ ເອີ. ມານ 18 19 ປີນີ້ແຫຼະ 20 ປີ ມັນກໍເຮັດ ແຕ່ພໍ່ເຈົ້າຍັງພຸ້ນບໍ່? ແມ່ນ ສ່ຳອາຍຸຂ້ອຍເລີຍ 20 ປີ ປາເທົ່າລະ ຄືເຖົ້າແທ້ຕິອ້າຍ 20 ປີຕິ. ບາດນີ້ແຫຼະ ເອົາ ນັ່ງລົງກ່ອນກໍໄດ້ ໂອເຄ ໄດ້ ມາກິນນ້ຳກິນໃນກ່ອນ ຢາກລົມນຳວ່າມັນລາຍລະອຽດຫັ້ນນະ ມັນດົນມັນເຫິງສ່ຳໃດຈັ່ງໃດ. ເອົາໄປຜ່ານນີ້ເນາະ ແລ້ວກໍອາທິດສອງທິດພຸ້ນແຫຼະ. ທິດສອງທິດໄດ້ໃຊ້ໄຟເລີຍບໍ່? ແມ່ນໆ ທິດສອງທິດໄດ້ໃຊ້ໄຟເລີຍ ເພາະວ່າເຮົາແລ່ນເອກະສານ ມັນໄວກໍໄດ້ໄວນະ. ເຮົາສົ່ງເຂົ້າເມືອ ເຮົາປະກອບເປັນອັນນ່າ ເມືອແລ້ວກໍຂຽນໃບສະເໜີເອງດອກ ເຮົາປະກອບໄດ້ຕົວນີ້ ປະກອບມັນ ຈຸດພິກອກພິກັດມັນນີ້ແຫຼະ ກໍທຳມະດາສ່ຳນັ້ນເນາະ ພິກັດ ເພາະວ່າ ເນາະ ເລື່ອງເຂົ້ານະ ຄືເວົ້າແລ້ວດອກໄຟນະ ສອງດອກມາກັບມັນເນາະ ໄຟສອງດອກ ກະດອກກະດານມັນຄົບເບິດຫັ້ນແຫຼະ ໃຊ້ໄດ້. ເນາະ ຄັນຢາກໄດ້ຫຼາຍກວ່າຫັ້ນກໍຊື້ເອົາ. ເອີ ຄັນຢາກໄດ້ເພີ່ມເລີຍ ຊື້ມາຕື່ມສາຍ ຊື້ມາເຕີມ ແລ້ວຢາກຕໍ່ໄປໃຫ້ພີ່ນ້ອງຫັ້ນນະ. ໂດຍ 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 ລູກຫຼານພີ່ນ້ອງຢູ່ນຳກັນນີ້ເດ້. ໂດຍ ຢາກຕໍ່ໃຫ້ຜູ້ນັ້ນຜູ້ນີ້ໃຊ້ຫັ້ນນະ. ໂດຍ ອັນນັ້ນເນາະ ຢູ່ໃນ 6 ລ້ານ 5 ຖືວ່າໃນເກນປົກກະຕິເນາະ ເຂົ້າໄຟແຕ່ລະຫຼັງມັນສ່ຳນັ້ນ 6 ລ້ານ 5 ແສນກີບ. ແມ່ນ ຖືວ່າຕີໄປ 10,000 ບາດຊະ ໄລ່ງ່າຍໆແລ້ວພີ່ນ້ອງ 10,000 ບາດ ໝື່ນໜຶ່ງ ໝື່ນໜຶ່ງ ແມ່ນແລ້ວ. ແລ້ວບັດນີ້ແຫຼະ ໂຕຄ່າໃຊ້ຈ່າຍນີ້ເດ້ ເຮັດແນວໃດ? ຄ່າໃຊ້ຈ່າຍນະ ບັດແລ້ວຈັ່ງເອົາກໍໄດ້ ຫຼືວ່າຊິ ບັດເຮົາຊິຖອກ ເຮົາຈັ່ງຊິວ່າກັນອີກ ບັດຊິຖອກໂອນມາໃຫ້ເຂົາສະຫວັນຫັ້ນນະ. ເພິ່ນເອົາເຂົ້າຖອກໃຫ້ລັດຫັ້ນນະ ແລ້ວເຮົາຈັ່ງຊິໂທຫາຜູ້ນີ້ໃຫ້ມາເອົາໃຫ້ເນາະ ແລ້ວເອົາເພິ່ນໄປສົ່ງ ເພິ່ນເກັບເງິນໃຫ້ ຕະກີ້ເພິ່ນເກັບເງິນໃຫ້ ດຽວນີ້ເພິ່ນປ່ຽນອີກແລ້ວ ໄປໃຫ້ອ້າຍສະການະ. ແມ່ນ ນ້ອງ ນ້ອງສະການອີກແລ້ວນະ. ຊິໃຫ້ມານັ້ນ. ບໍ່ໄດ້ຍິນວ່ານ້ອງເພິ່ນວ່າຈ່າຍເຄິ່ງໜຶ່ງ ກໍບໍ່ທັນເອົາບໍ່ ຫຼືວ່າແນວໃດ? ຍັງບໍ່ທັນເນາະ. ຍັງບໍ່ໄດ້ ເຮົາຊິວ່າມາເອົາປະກອບແລ້ວກ່ອນ ລະສົ່ງແລ້ວ ມັນຈັ່ງວ່າຈັ່ງເນາະ ເອົ້າ ປະກອບໄປແລ້ວ ຍັງວ່າເງິນຄຳໄປແລ້ວນະ. ໃຫ້ປະກອບແລ້ວກ່ອນ ແລ້ວຊິສົ່ງແລ້ວ ເອົາເງິນຖອກເພິ່ນ ເພາະວ່າໄຟລົງມາກໍຊິຈ່າຍໝົດເນາະ. ບັດໄຟໄດ້ວ່າລະພໍດີຈ່າຍ. ໂອເຄ ຄວາມໝາຍວ່າຖ້າປະກອບເອກະສານແລ້ວ ເບັດເສັດແລ້ວແມ່ນມາດຶງໄຟສາຍລົງໃຕ້ໄດ້ເລີຍ. ໃຕ້ເລີຍ ເຮົາປະກອບເອກະສານແລ້ວ ຊິຖອກເງິນໃຫ້ເຂົາກ່ອນ ແລ້ວເຮົາຊິມາເອົາກ່ອນເຄິ່ງໜຶ່ງ ແລ້ວພ້ອມມາດຶງສາຍເລີຍ. ພໍໄດ້ຍິນທາງນາງເພິ່ນວ່າ ລາວຊິມາດຶງສາຍລົງໃຫ້ກ່ອນ ແລ້ວໄຟຊິມາຕິດນຳຫຼັງ ວ່າຫັ້ນນະ. ໂອເຄ ຊິເຮັດແນວນັ້ນ ວ່າເຮົາປະກອບແລ້ວກ່ອນ ແລ້ວຊິມາດຶງສາຍພ້ອມກັນຫັ້ນແຫຼະ ກັບປະກອບນີ້ ບາດດຽວເລີຍເນາະ. ປະກອບແລ້ວ ແລ້ວມີແຕ່ລໍຖ້າແຕ່ກົງເຕີມາໃສ່. ເຮົາຊິປະກອບແລ້ວ ຊິເອົາເງິນເຄິ່ງໜຶ່ງກ່ອນ ແລ້ວໄປຖອກໃຫ້ລັດເພິ່ນໃຫ້ກ່ອນ. ໂອເຄ ເນາະ ໂອເຄ ໂອເຄ ກໍໄດ້ຄືກັນນະ. ມີແຕ່ອ້າຍປະກອບເອກະສານແຫຼະ ກໍໂທມາບອກເຂົາເຈົ້າ ແລ້ວໃຫ້ເຂົາເຈົ້າໄປໃຫ້. ນີ້ແຫຼະ ນ້ອງຊາຍນີ້ ໄດ້ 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 ບໍ່ມີບັນຫາ ເຂົາເຈົ້ານີ້ເນາະ. ໄດ້ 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 ຕິດຕໍ່ທາງເຈົ້າເນາະ. ໄດ້ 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 ບໍ່ເປັນຫຍັງ ບໍ່ເປັນຫຍັງ ເພາະເຮົາເອງກໍຢູ່ເຊໂນພຸ້ນນະ ດົນໆຊິໄດ້ຂຶ້ນມາ. ຄືວ່ານັ້ນແຫຼະກໍ ເອົາຄົນລະທີມນະ ກັບເບົາຕຽງ ທີມງານດຽວກັນນີ້ແຫຼະ. ເຂົາເອົາຕຽງເຂົ້ານຳກັນເລີຍດອກ ຕຽງກັນອ້າຍເຮົາ ຕຽງນີ້. ໂອ້ຍ ດຽວກັນເລີຍ ເຄີຍເຂົ້າເບິດແລ້ວແຖວທີມງານນີ້ນະ. ກໍສ່ວນຫຼາຍກໍມີແຕ່ທີມງານຊຸມເຮົາຫັ້ນແຫຼະ ຊ່ອຍເຫຼືອຢູ່ແຖວນີ້ນະ. ເຮົາແຖວບ້ານສະຫຼອກສະແລວນະ ແຖວບ້ານນັ້ນນະ ດຽວກັນ ເຮົານີ້ແຫຼະເຂົ້ານະ. ເພາະບໍລີເອງກໍຍັງ ກັບສີ ເບົາຕຽງສະໜິດກັບສີຫຼາຍກ່ອນ ກັບເບົາທອງນະ. ອັນນີ້ເຮົາ ໄອ້ນ້ອງທາງນີ້ເພິ່ນ ລາງເທື່ອຊຸມເຈົ້າຈະໂທລັດເພິ່ນກໍມີ ອັນນ່າ ເຈົ້າເບົາຕຽງ ເບົາທອງ ແມ່ນບໍ່? ໂດຍ. ເບົາຈັກໃຜ ທີມງານມັນເປັນສິບປາຍຄົນພຸ້ນນະ. ເຮືອນລາວມາເຊົ່າທາງຂຶ້ນຫັ້ນນະ ບ້ານດົງຫັ້ນ ເຫັນບໍ່? ລຸງເຮີມອັນນັ້ນນະ ບໍ່ແມ່ນເບົາຕຽງ. ອ້າວ ລຸງເຮີມມັນເຄີນ້ອຍໆ ແມ່ນບໍ່? ເປັນຫຍັງວ່າບໍ່ ຢ້ານລຸງເຮີມ ລຸງເຮີມກໍວ່າຜູ້ເດີນປ່າ ຢ້ານລຸງເຮີມ ຜູ້ອ້ວນໆແດ່ຈັກໜ້ອຍຫັ້ນລະວ່າ. ບໍ່ອ້ວນໃດ. ໂອ້ ຈະວ່າເບົາຊຽງບໍ່ຈັກ ເຮືອນຫຼັງນະ ເບົາຊຽງ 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 ເບົາທອງ ຈັກຊິຢູ່ໃສ. ເຮົາຍັງຄິດຢູ່ ເບົາຕຽງຄືວ່າບໍ່ເຄີຍມາລົງໄຟນະ ຢູ່ ເບົາຕຽງມັນລົງແມ່ນເນາະ ເບົາທອງ ບໍ່ນະ ເບົາຊຽງແມ່ນແຫຼະ. ຢູ່ບ້ານສະຂີ ຕົວເຮືອນນ້ອງນ້ຳນະ ກະເຈົ້າບໍ່ໄປລົງ? ແມ່ນໆ ສີຕົວນັ້ນຫຼັງນ້ຳ. ອໍ ໂອເຄ. ແລ້ວຂ້າງນີ້ກະສີ ໂຕຫຼັງໜຶ່ງນະ ເຮົາເຂົ້າໂຕຢູ່ໄກນີ້ ບໍ່ປັນກັນໄປເຂົ້າ. ເວົ້າຊັ້ນຊະ. ແຕ່ຈິງຕາມບ່າວຊຽງແລ້ວແມ່ນຫາສີເບິດ. ໂອເຄ ໂອເຄ ນະ ແນວນັ້ນ. ເພາະວ່າເຮົາມີແຕ່ຊ່ອຍແນວອື່ນຫັ້ນນະ ໄຟຍັງບໍ່ທັນເຄີຍດຶງໃຫ້ຈັກເທື່ອ ຢູ່ທາງພີ້ຫັ້ນນະ ມີແຕ່ທີມງານຫັ້ນແຫຼະດຶງລົງ. ແມ່ນໆ ເພາະວ່າຊິຄືກັນ ສ່ຳກັນໝົດແລ້ວແຫຼະ. ເຮົາອີງຕາມໃກ້ໆນີ້ເລີຍ ມັນໃກ້ກວ່ານີ້ຄັບ. ນີ້ໂຊກດີຢູ່ ມັນໃກ້ ມັນໃກ້ ໂອເຄ ໃກ້ສາຍ. ບ້ານໜອງແດງເຫັນບໍ່ ວ່າມັນກໍຫຼາຍແຫຼະ ແມ່ນທີມງານເຈົ້າບໍ່ນີ້? ອ້າວ ໜອງແດງນີ້ກາຍເປັນນີ້. ບ້ານ ບ້ານກະດັບ ກະດັບບໍ່? ບໍ່ ເຂົາເອີ້ນໜອງແດງລະບ້ານຫຍັງ? ຕະລຸງ ຕະລຸງ. ໂອ້ ຫ້ວຍລຸງ. ເອີ ຫ້ວຍລຸງບໍ່? ເຮືອນກໍ່ຫັ້ນບໍ່? ເອີ ເຮືອນກໍ່ຫັ້ນ ກັບທີມງານເຮົາດຽວກັນ. ນັ້ນ ທີມງານຊຸມເຮົາຄືກັນແຫຼະ ດຶງລົງ ທີມງານເຈົ້າລົງໄປໃຫ້. ໂອເຄ ໂອເຄ. ເຮືອນຫັ້ນກໍແມ່ນນະ ແມ່ນນະ. ແມ່ນ ແມ່ນເບິດ ແມ່ນເບິດເລີຍ. ຍັງມີອີກບໍ່ຫຼັງໜຶ່ງຫັ້ນ? ແມ່ນ ຍັງບໍ່ທັນລົງ. ລົງແລ້ວໃຜນະ? ຍັງ ຍັງບໍ່ທັນມີເງິນ. ຮະ? ຍັງບໍ່ທັນມີເງິນລົງ. ຍັງງົບບໍ່ພໍເນາະ. ແຕ່ເຮືອນນັ້ນແລ້ວແລ້ວ ເຮືອນນັ້ນແລ້ວແລ້ວ. ເອົາ ຍັງຕິ? ແລ້ວແລ້ວ. ນີ້ຄືຕັ້ງແລ້ວນະ. ໂຕຕັ້ງນະ ເຮືອນນ້ອງກອງມີເນາະ ເອີ ເນາະ ຕອນນັ້ນເຮືອນກອງມີ ແຕ່ວ່າເຮືອນໄມ້ຝັ່ງນີ້ນັ້ນແລ້ວແລ້ວອີກຫຼັງໜຶ່ງ ຢູ່ພຸ້ນອີກຫຼັງໜຶ່ງຍັງບໍ່ທັນແລ້ວຕອນນັ້ນ ກຳລັງເຮັດ. ໄຟຍັງບໍ່ໄດ້ເນາະ? ຍັງຢູ່. ໂທຫາແດ່ເດີ. ຍັງໜຶ່ງຫຼັງ ສອງຫຼັງ ສອງສາມຫຼັງພຸ້ນແຫຼະ. ຫຼັງໆເຮົາສະລິມເດີ. ຍັງຫຼາຍຢູ່. ເອົາເພັດກັນໄວ້ບໍ່? ເອົາກໍໄດ້. ເອົາມາ ມາ ມາເພັດກັນໄວ້ ຊິຫຼັງໃຫ້. ເບິ່ງກ່ອນ ມີສັນຍານບໍ່? ມັນກໍໄດ້ ຊິໄດ້ມີສັນຍານ. ຊື່ໃນເພັດລະ ສີສັນໄຊ. ນີ້ລາຍບໍ່? ແມ່ນ. WhatsApp ບໍ່? WhatsApp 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 ຢູ່ໃນເຄື່ອງນີ້ WhatsApp. ຈັກຫຼັງບ້ານນີ້? ຫຼັງລະກໍແມ່ນນະ ລະກົມ. ບໍ່ແມ່ນ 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 ອັນນັ້ນເພິ່ນເຮັດເອງ ຕົວນັ້ນຂອງເພິ່ນເອງ ອັນນັ້ນ ມີຫຼັງໜຶ່ງເດ້ ຂອງຕົວນັ້ນ ຫຼັງເຮືອນກໍ່ນະ ບຸນສາລະວັນເຮັດຕົວນັ້ນເດ້. ເຂົາໄດ້ຫັ້ນນະ. ໂດຍ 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 ຕົວເຮືອນກໍ່ ເຮືອນນ້ອງນ້ອຍຫັ້ນເດ້. ນີ້ຍັງແຊັດຫາກັນ. ໄດ້ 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 ເບິ່ງກ່ອນ. ຕ້ອງການຊ່ວຍເຫຼືອ ເຮົາຊ່ວຍທາງນີ້ເບິ່ງກັນເນາະ ອັນນັ້ນນະ. ປິງ ໂອເຄ ໄດ້ແລ້ວ ໄດ້ແລ້ວ. ອ້າຍຊື່ແນວໃດ? ເອົາຕາມເພັດເຮົາ ສີສັນໄຊ ສີ ຊື່ລິນລະຫຼັງ ແລ້ວແຕ່ມັກ. ອ້າຍສີກໍໄດ້ເນາະ. ໂອເຄ. ສີມັນຊິໄປຕຳກັບສີນັ້ນ ເວລາສີນະອີກນະ ສີນະ ສີຢູ່ ອ້າຍຫຼັງບໍ່ ອ້າຍຫຼັງ. ໂອເຄ. ປ່ຽນຕະຫຼອດ ສີມັນກໍຢູ່ນຳກັນແຕ່ວ່າ. ໂອເຄ ໂອເຄ. ເອົາສີນະ ກໍນຳເອົາສຽງວ່າ ເອົ້າ ເຮີ້ຍ. ໂອເຄ ໂອເຄ ເອົາ ປັງ. ໂອເຄ ໄປແລ້ວ ໄປແລ້ວ ສົ່ງໄປແລ້ວ. ໂອເຄ. ແນວນັ້ນແຫຼະ ບໍ່ຍາກດອກ ເຮົານະ ມີແຕ່ອ້າຍແລ້ວມື້ໃດກໍຈັ່ງໃດກໍໂທບອກ ດຽວຊິເອົາເງິນປະໄວ້ນຳນ້ອງເພິ່ນ ແລ້ວກໍ ແມ່ນ ລາງເທື່ອເຮົາບໍ່ໄດ້ຢູ່ຫັ້ນນະ. ຊື່ເບົາລີບໍ່? ແມ່ນ ເບົາລີ ເບົາລີ. ບໍ່ໄດ້ຢູ່ ອ້າຍກໍໂອນເລີຍ. ຮະ? ອ້າຍກໍໂອນເລີຍເນາະ. ອັນບໍ່ຍາກ ເຮົາໂທຫາກັນ ແລ້ວກໍເຈົ້າກໍໂອນເຂົາເລີຍກໍໄດ້ ຫຼືວ່າແລ້ວແຕ່ເງື່ອນໄຂສະດວກ. ໂທຫາແລ້ວກໍໂອນເລີຍ. ເອີ ໂອນກໍໄດ້ ຫຼືໂອນນຳ WhatsApp ເຈົ້າກໍໄດ້. ແລ້ວແຕ່ ຈົ່ງໄວ້ຢູ່ອ້າຍຫັ້ນແຫຼະ. ແລ້ວແຕ່ເງື່ອນໄຂເນາະ. ເປັນຫຍັງຈຶ່ງບໍ່ຢາກຮັບເງິນ? ຍັງບໍ່ຟັນຫັກແຂ້ວນະ ຄົນຊິມາລັກເງິນຢູ່. ຟັນຫັກແຂ້ວ. ຟັນວ່າແຂ້ວຫັກ. ໂອ້ ຟັນວ່າແຂ້ວຫັກ. ເຈົ້າໄປແກ້ຕອນເຊົ້າແລ້ວກໍແລ້ວດອກ ຟັນແຂ້ວຫັກນະ. ເນາະ. ແກ້ຕອນເຊົ້າໂລດ ຕື່ນມາເລີຍ. ເຮົາໄປແກ້ບໍ່ໄດ້. ຮະ? ເຮົາບໍ່ໄດ້. ເອົ້າ ເລີຍບໍ່ໄດ້. ເຮົາຢູ່ເຮືອນນອນແລ້ວກໍກິນຊະ ບໍ່ໄປໃສຊະ. ອັນນັ້ນນະ. ໃຜເຮັດໃຫ້ແຂ້ວຫັກຕອນຟັນນະ? ຂ້ອຍບໍ່ຮູ້ຊື່ໆ ຮູ້ແຕ່ວ່າແຂ້ວຫັກສອງເຫຼັ້ມ. ຫັນຄືນນີ້ບໍ່? ໂອ້ຍ ສາມມື້ ເລກຊິອອກແລ້ວ ມື້ນີ້ເລກອອກ. ສາມມື້ກໍເວດ. ສາມມື້ພຸ້ນນະ. ບໍ່ແມ່ນມື້ດຽວນະ. ບໍ່ໄດ້. ໂອ້ຍ ສາມມື້ພຸ້ນນະ. ໄປຢູ່ເຮືອນຄູ່ມື້ເລີຍບໍ່? ເຈົ້າສາມມື້ນີ້ເຈົ້າກໍບໍ່ຕ້ອງໄປໃສ. ສາມມື້ໄດ໋ ຢູ່ເຮືອນນີ້. ຈັບມີດກໍບໍ່ໄດ້ ຈັບມີດກໍບໍ່ໄດ້. ແກ້ໄປຕາມນັ້ນກໍແລ້ວດອກ. ອ້າຍບໍ່ຈັກ ອ້າຍກໍບໍ່ໄດ້ສົນ ກັບສາຍເຮົາລະແກ້ ເຂົ້າຫ້ອງນ້ຳແລ້ວ ເອົາໄປນຳນ້ຳນຳໃນ ນຳນັ້ນແຫຼະ ແລ້ວເຈົ້າຈັກແຫຼະ ມັນບໍ່ຄືກັນເນາະ. ແມ່ນ ເນາະ ເຈົ້າເທົ່າໃດ? ນັ້ນແຫຼະ. ໂອເຄເນາະ ແຊັດຫາກັນເນາະ. ບໍ່ຍາກ ມີແຕ່ຄັນວ່າເປັນໄປໄດ້ກໍເລັ່ງໃຫ້ແດ່ຈັກໜ່ອຍ. ໂອເຄ ໂອເຄ. ເພາະວ່າຊິໄດ້ເຮັດເຮືອນໃຫ້ເພິ່ນຫັ້ນນະ ຕ້ອງໃຊ້ ຕ້ອງໄດ້ໃຊ້ ໄຟກົບໄມ້ ແນ່ນອນແຫຼະເນາະ. ໂອເຄ ໂອເຄ. ເລັ່ງໃຫ້ແດ່ ຂອບໃຈຫຼາຍໆ ຂອບໃຈຫຼາຍໆ ຂອບໃຈ. ຕໍ່ໄປຄືວ່າໂທຫາກັນ. ຄັນແລ້ວແລ້ວສົ່ງຫາເຮົາ ຊິໂອນເງິນໃຫ້. ໂອເຄ ໂອນໃຫ້ເລີຍ. ໂອເຄ ໂອເຄ ຂອບໃຈຫຼາຍໆ. ໂດຍ ໂດຍ ຂອບໃຈອ້າຍ ຂອບໃຈ. ນຳມາພີ້ເຈົ້າບັດນີ້. ເອົາ ລູກເມືອແລ້ວບໍ່? ຮະ? ໂອເຄ. ເຄ ຂອບໃຈຫຼາຍໆ. ກໍຖືວ່າເຮົາມາລົມລາຍລະອຽດນຳພີ່ນ້ອງເອີຍ. ໂດຍ. ຮຽບຮ້ອຍແລ້ວ ບໍ່ກ້າຮັບເງິນຕິ? ຟັນເຮົາຫັກຕັ້ງສອງເຫຼັ້ມພຸ້ນນະ ຫັກຟັນທາງໜ້ານີ້ເລີຍ. ໂອ້ຍ ຢ່າໄປຊາກັບຄວາມຝັນ 108,000 ຢ່າງ ນອນມື້ໜຶ່ງເພື່ອຊິຕື່ນ ແມ່ນບໍ່? ແມ່ນ. ເຈົ້າຊິຝັນຫຍັງຝັນຢ່າ ເຈົ້າໄປຄິດຫຼາຍໄປນັ້ນ ເຈົ້າໄປໃສບໍ່ໄດ້ຊ້ຳຫຼາຍ ອີ່ຫຼີ ອີ່ຫຼີ. ເຮົາຖາມເຂົາເຈົ້າ ເຂົາເຈົ້າກໍບອກແບບນີ້ເບິດ. ໂອ້ຍ ຊິໄປຊາຫຍັງນຳຄວາມຝັນ ເນາະ. ຄັນບໍ່ຢາກຝັນບໍ່ ບໍ່ນອນ ອີ່ຫຼີ ເຊື່ອອ້າຍ. ໂອ້ຍ ໄປຊາຄວາມຝັນແຮງກິເຕັກແລ້ວ. ເນາະ ຢ່າໄປຄິດຫຍັງຫຼາຍ ຈະໄປໃສກໍໄປໂລດ ລະມັດລະວັງຫັ້ນແຫຼ້ວ. ໂອເຄ ບໍ່ໄດ້ລັກເງິນຂ້ອຍບໍ່ກີ້ນີ້? ລັກແລ້ວເນາະ ໄປເບິ່ງກ່ອນ. ບໍ່ ໃຜຊິກ້າລັກເນາະ ຈ້ອງແບບນີ້ວະ. ບໍ່ໄດ້ມີເງິນບໍ່ເພິ່ນວ່າ? ໂຢ ກໍມີນີ້ຫັ້ນແຫຼະເນາະ. ເນາະ ມີກໍເອົາແລ້ວເນາະ. ບໍ່ເອົາເບິດແລ້ວຫວາ? ເອົາໜ້ອຍດຽວພໍ ເອົາໜ້ອຍດຽວພໍ. ນີ້ ຊິໃສ່ຫົວໃສ່ຫຍັງໄປແລ້ວແຫຼະບັດນີ້ ເປັນໄປແລ້ວ ເນາະ ໄຫຼແລ້ວ ເບິ່ງຊົງແລ້ວ ຮົ່ວເຕີບແລ້ວ. ຊິເຮັດຫຍັງຫັ້ນນະ? ວ່າເຮົາເຄີຍໄປ ເຮົາແທກຊື່ໆ ແບບເຮົາເຄີຍໄປ ແບບເວລາຝົນຕົກເຮົາຊິມັດຫົວ ເອົາທຸກຢ່າງໄປມັດຫົວ ໄປອັນນັ້ນເດ້ ໄປແຍງຂຽດ ເຂົາເອີ້ນວ່າແນວໃດ? ໄປແຍງຂຽດ ເຂົາເອີ້ນວ່າແນວໃດ? ເອີ ເອົາ ນັ່ງນຳກັນ. ໂດຍ ແຍງຂຽດ ແຍງຂຽດ ໂອ້ຍ ໄດ້ບາດນີ້ນະ. ໂດຍ ໄປແຍງຂຽດເດ້ ເຮົາຢ້ານຜົມເຮົາປຽກເດ້ ເຮົາກໍມັດຕົວນີ້ເນາະ. ໄປມັດແບບນີ້ເດ້ ໄປແຍງຂຽດ. ເປັນຝົນຕົກ ອັນເຫັນຄົນຕາມທາງອັນໄຄລົດກັບເດັກນ້ອຍຫັ້ນ ຝົນຕົກມາແຮງໆ ອັນອ້າຍເມືອເຫັນລົດ. ບໍ່ຫຼາຍ ມື້ນັ້ນອ້າຍມາແຕ່ບ້ານໃຈດີ ຈຸຂ້ອຍຫັ້ນແຫຼະ ມີແຕ່ຈຸຂ້ອຍສອງກາງທາງຫັ້ນກັບນ້ອງສີ່. ໂອ້ຍ ປານມີແຕ່ເພິ່ນ. ບໍ່ ຢູ່ໃສ? ເຈົ້າໄປສ່ອງຢູ່ໃສ? ເຈົ້າໄປສ່ອງບໍ່ມື້ນັ້ນນະ? ສ່ອງແຕ່ນີ້ຮອດບ້ານ ບ້ານຫຍັງເກາະ ບ້ານຊ້າງນີ້ກໍລົງມາອີກ ສ່ອງໄປຕະຫຼອດແບບນີ້ເລີຍ ຈົນຝົນຢຸດ. ໝານຢູ່ບໍ່? ໝານຢູ່ບໍ່? ໝານ ໄດ້ຈົນຂຽດ ຂຽດໃຫຍ່ຫັ້ນອັນໜຶ່ງ. ບໍ່ ມີແຕ່ຂຽດເຫຼືອງບໍ່ຈັກ ຂຽດອັນ ຂຽດໃຫຍ່ ຂຽດຫຍັງ ຂຽດຫຍັງ ກົບ ຂຽດຫຍັງ ຂຽດຈິກເຂົາເອີ້ນນະ. ແລ້ວກໍແຕ່ຈຸຂ້ອຍຂຽດຕົວນ້ອຍໆ ຂຽດຕົວນ້ອຍໆຫັ້ນ. ຈັບຂຽດກໍເປັນເຈົ້າກໍເນາະ. ເອົ້າ ແລ້ວເນາະ ນ້ອງສີ່ກໍແຮງເກັ່ງ. ຈັກຢູ່ບໍ່ຕາມັນ? ຈັກ ສີແດງເນາະ. ເຮົາສ່ອງໄປແລ້ວຕາມັນບໍ່ກະພິບ ແມ່ນແທ້ໆ. ເຫັນຕາກະພິບແລ້ວແມ່ນແມງ ແມງຫຍັງເກາະ ທີ່ມັນຄືແມງອີ່ຫຍັງ ມັນຢູ່ໃນເຮືອນເຮົານະ. ແມງມຸມ ແມງມຸມຫັ້ນແຫຼະ. ແມງມຸມ ແມງມຸມຍັງບໍ່ກະພິບເລີຍເນາະ. ກະພິບ ຕາຂ້າງຫຼໍ່ໆຢູ່ໃດ ກະພິບ ຕາຂາວກະພິບ. ຄັນເຮົາ ແມ່ນແບບເຮົາສ່ອງຈັ່ງຊີ້ແລ້ວແບບເຮົາເບິ່ງໄປແລ້ວເຮົາກໍອອກມາກ່ອນ ແລ້ວເຮົາກໍສ່ອງອີກເທື່ອໜຶ່ງ ເຮົາເຫັນໂລດ. ບໍ່ແມ່ນຫິ່ງຫ້ອຍບໍ່? ບໍ່ແມ່ນຫິ່ງຫ້ອຍ ຫິ່ງຫ້ອຍດຽວນີ້ມັນຊິເບິດແລ້ວ ບໍ່ຄ່ອຍມີ. ຫິ່ງຫ້ອຍກໍຕ້ອງແຖວຫ້ວຍນ້ຳ ນ້ຳຫ້ວຍ. ພິລຶກເນາະ ການກົບການຂຽດກໍເປັນ ໄດ້ ເປັນທຸກຢ່າງເຈົ້າເນາະ. ເຫັນຢູ່ມື້ໃດເພິ່ນ ບ່າວຈັນມາຖ່າຍ ບ່າວຈັນຖ່າຍໃຫ້ ບ່າວຈັນກັບບ່າວຕູນນະ ບ່າວຕູນມາຖ່າຍເຮົາ ເຮົາປີ້ງຂຽດຢູ່ຕາລາງເຮືອນເຮົານີ້ ໄດ້ຫຼາຍ ໄດ້ຫຼາຍເດ້ມື້ນະ. ໄດ້ ຈຸອ້າຍມັກກິນຂຽດນ້ອຍຂຽດໃຫຍ່. ເຮົາບໍ່ໄດ້ກິນນຳຈູ ບໍ່ກິນໄດ້ບໍ່? ເຮົາບໍ່ເຫັນ ເຮົາມາບໍ່ທັນ. ເບົາລີໄດ້ກິນຂຽດຫຍັງເບົາລີ? ຂຽດນ້ອຍກັບຂຽດໃຫຍ່ ບໍ່ກິນເລີຍບໍ່? ກົບຂຽດບໍ່ກິນ. ອ້າ ບໍ່ກິນປາ ບໍ່ກິນກົບຂຽດ ໃຫ້ຊິຈື່. ຕັກກະແຕນກິນຢູ່. ຮະ ອີຫຍັງຕັກກະແຕນ? ມັນກົກໄມ້ເດ້. ເນາະ ແມງຕັກແຕນເດ້. ເອົາ ນ້ອງປອບຕັກແຕນ ເຮົາຊິບັນຍາຍແບບໃດບາດນີ້? ເຮົາບໍ່ຮູ້ຈັກຊື່ວ່າ. ຕ້ອງເອົາຕົວຢ່າງມາໃຫ້ເບິ່ງເດີເນາະ. ບໍ່ຈັກບໍ່ຕັກກະແຕນ? ແຟນເກັບຢູ່ແບບເຈັບໆ ຢ່າງຄົນເປັນນ້ອຍ. ນີ້ ໃຊ່ບໍ່ ບໍ່ກ້າຮ້ອງເພງ ໄດ້ຍິນແລ້ວ ເລື່ອງອ້າຍເພິ່ນມ່ວນເດີ. ຕັກກະແຕນ ຈັກບໍ່ຕັກກະແຕນນີ້? ຈັກເປັນແບບໃດ? ອໍ ບໍ່ ຕັກກະແຕນ ອ້າຍເວົ້ານີ້ຈັກບໍ່? ຈິບໂອມ ບໍ່ແມ່ນ ຈິບໂອມກິລໍເນາະ. ເອີ ຈິບ ຄ້າຍໆ ຈິບໂອມພາສາໄທແລ້ວນີ້ ຄືເວົ້າໄວ້ນີ້ກໍໄດ້. ຄ້າຍໆ ຈິລໍຫັ້ນບໍ່? ບໍ່ແມ່ນ. ມັນຢູ່ນຳກົກໄມ້ຫັ້ນນະຫຼາ ມັນບິນໄດ້ຫັ້ນແຫຼະ. ໂອ້ຍ ແມ່ເດ້. ບ້ານເຈົ້າເອີ້ນແມງຫຍັງຊະ? ລາມ. ໂອ້ຍ ຄົນລະຢ່າງ ລາມ ລາມ. ທີ່ແຫຼະເນາະ ແນວດຽວກັນ ພັດເວົ້າໄປຄົນລະທີບບາດ. ແມ່ນ. ແຕ່ພໍ່ເພິ່ນຈັ່ງບອກວ່າ ລາມ ກິນຂຽດນ້ອຍແຊບກວ່າຂຽດໃຫຍ່. ຂຽດໂຕນ້ອຍໆ ຈຸຂ້ອຍລະມັກໄປສ່ອງເບິ່ງ ຝົນຕົກແຮງດີ. ໂອເຄ ເຮັດເປັນທຸກຢ່າງເນາະ ໄດ້ເບິດເລີຍ ເຈົ້າ ກ້ານກົບກ້ານຂຽດ ເຮັດຢູ່ເຮັດກິນ ພຽງແຕ່ຂີ້ຄ້ານເຫັນບໍ່ໄປ. ໂອ້ ເສຍດາຍເດ້ເນາະ. ໂດຍ ເສຍດາຍແຕ່ບໍ່ໄດ້ລູກໄດ້ຜົວຈັກເທື່ອ ເສຍດາຍ. ຖ້າເທື່ອດຽວ ຂ້ອຍໄປຫາເພິ່ນກ່ອນເດີ. ໄປຄືກັນແຫຼະ ລົມນຳນ້ອງເພິ່ນຈັກໜ່ອຍ ແລ້ວກໍຊິໄປຄືກັນ. ໂອເຄລຸງ ໂດຍ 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 ຢ່າໄປຄືກັນແຫຼະ ຫິວເຂົ້າ ກຳລັງວ່າຊິໄປກິນເຂົ້າໄດ້ກິນນີ້. ພໍດີວ່ານີ້ຂຶ້ນລົດໄປພໍດີເນາະ. ໂດຍ ຈະໄດ້ແລ່ນນຳກົ້ນ. ກະຮູ້ແລ້ວ ຮູ້ລາຍລະອຽດແລ້ວບາດນີ້. ໂດຍ. ກະຊິໂອນ ຄັນວ່າເຈົ້າວ່າເຈົ້າບໍ່ຮັບ ກະອ້າຍຊິໂອນໃຫ້ເພິ່ນກໍໄດ້. ແມ່ນ. ຊິໂອນໃຫ້ເລີຍ ມັນກໍງ່າຍ. ໂດຍ ກະຊິຫັກເອົາເງິນສົດ 10,000 ເນາະ ລາວກໍເວົ້າງ່າຍຢູ່ ສະບາຍໆ ແຕ່ຄິດວ່າຊິເອົາ ລາວຊິເກັບເງິນກ່ອນ ລາວກໍບໍ່ ລາວກໍບໍ່ທັນວ່າ. ໂດຍ ນະ ລາຄານີ້ມັນຂຶ້ນຢູ່ກັບໄລຍະ ໂດຍ ໃກ້ໄກນະພີ່ນ້ອງ. ໂດຍ ເພາະເຮືອນນ້ອງປ້ອມນີ້ ມັນບໍ່ໄດ້ໄກຈາກເສົາໄຟ. ໂດຍ. ຖ້າກໍລະນີວ່າຫຍັບໄປອີກ ຫຍັບໄປອີກ ມັນກໍຈະຄິດໄປອີກນະ. ແມ່ນ. ມັນແລ້ວແຕ່ ເຂົາຄິດນຳສາຍ ຄິດຕາມສາຍ ແລ້ວກໍ ໂດຍ ຖ້າໄປຍາວອີ່ຫຼີ ເພິ່ນກໍຕ້ອງຝັງເສົາອີກ ຝັງຫຼັກໄປຫຍັງ ເຮົາເວົ້າຫຼາຍຢ່າງ. ແມ່ນ. ຕົວນີ້ກໍເຂົ້າໃຈຢູ່. ໂດຍ ນັ້ນແຫຼະ ບໍ່ໄດ້ມີໃຜມາຫາບໍ່ມື້ນີ້? ສ່ຽວບໍ່ໄດ້ມາບໍ່? ມື້ນີ້ບໍ່ມາ. ໄດ້ຍິນອ້າຍໄປຫານ້ອງອ້ອຍບໍ່? ອ້າຍໄປຖ່າຍນ້ອງອ້ອຍບໍ່? ແມ່ນແລ້ວ. ອໍ ເພິ່ນໄປໂຮງໝໍແລ້ວເດ້. ອ້າຍໄປເບິ່ງເພິ່ນຢູ່ໂຮງໝໍນຳບໍ່? ຍັງບໍ່ທັນໄປ ເພິ່ນສົ່ງມາຫາຢູ່. ໂດຍ ໄດ້ລ່າສຸດລາວສົ່ງມາ. ເຈົ້າຮູ້ຈັກນ້ອງອ້ອຍບໍ່? ເອົາ ເປັນໝູ່ກັນ. ເປັນໝູ່ກັນ. ໂດຍ ມື້ຊື້ດິນຫັ້ນເພິ່ນກໍມາ. ເຈົ້າເຫັນຢູ່ໃສ? ເຫັນອ້າຍເອົາລົງ. ເອົາລົງທາງເຟສນີ້ແຫຼະ. ບໍ່ມີສັນຍານຕິບໍ່? ໂດຍ ເບິ່ງ ຂໍອະນຸຍາດ. ໂດຍ. ມັນເຊື່ອມຢູ່ກັບເຄື່ອງນີ້ ຕ້ອງເປີດຮອດສະປອດຕົວນີ້ກ່ອນ. ໂດຍ. ລາວສົ່ງມາບອກບ່າວລີຢູ່. ເບິ່ງເດີ ຊິໃຫ້ຟັງນຳກັນຈັກໜ້ອຍ ແລ້ວຊິໄປລະ. ໂດຍ. ກະບາບລາວຢູ່ໃດ໋ຜູ້ນີ້ກະ. ແມ່ນ. ໄປຫາລາວມື້ວານນີ້. ໂດຍ. ຕື່ນມາແລ້ວລາວສົ່ງຫາວ່າເຮົາມາໂຮງໝໍແລ້ວເດີ ເຮົາບໍ່ໄຫວວ່າຊັ້ນ. ໂດຍ. ເອົ້າ ເບິ່ງກ່ອນເດີ ຄຸຍກັບລາວຫຼາຍຢ່າງ ແຕ່ລາວສົ່ງມາບອກວ່າ ໂດຍ. ຄ່າຜ່າຕັດທັງໝົດ ชิ้ນ 6 ລ້ານ. ເທົ່າໃດ? 6 ລ້ານ. 6 ລ້ານ. ຄ່າຜ່າຕັດ. ນ້ອງສາຍມາ. ມາ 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 ມາເລີຍຫຼ້າ ມາເລີຍ. ເບິ່ງ ອ້າຍ ນ້ອງວ່າ 6 ລ້ານ ແຕ່ຍັງບໍ່ຮູ້ ເຮົາເຮັດແລ້ວຜ່າຕັດນີ້ ຍັງຊື້ໃຫ້ເຂົານຳ ແນວກິນອີກ ແບບນັ້ນໜ້າຈະປະມານ 7-8 ລ້ານນີ້ແຫຼະ ທັງລາຊື້ ແລ້ວກໍ ໂດຍ. ເພິ່ນວ່າຄ່າຜ່າຕັດປະມານ 6 ລ້ານ. ໂດຍ. ແຕ່ວ່າລາວ ຄັນວ່າລາວມີ ລາວກໍຊິແບບຢາກໃຫ້ເຂົາເຈົ້ານຳແດ່ຫັ້ນນະ ເປັນນ້ຳຈິດນ້ຳໃຈ. ໂດຍ. ຜູ້ເຕັ້ນຜູ້ແລ່ນ. ໂດຍ. ຕົກປະມານ 7-8 ລ້ານພຸ້ນແຫຼະລາວວ່າ. ໂດຍ. ຄືເວົ້າຍາກພີ່ນ້ອງເນາະ. ໂດຍ. ລາວວ່າລາວຢືມເງິນໄປພ້ອມນະ ຢືມເງິນໄປ ວ່າມັນເຈັບແຮງເດ້. ແມ່ນ. ເຈັບມົດລູກ. ໂດຍ ເພິ່ນກໍທຸກຄືກັນ ເພາະວ່າເພິ່ນຢູ່ນຳກັນກັບແມ່ສອງຄົນ. ທາງແມ່ເພິ່ນກໍຄືກັນ. ມາພີ້ນະ ມານຳກັນມາ. ແລ້ວກໍຈາກກັນທີ່ນີ້ໄດ້ ກໍນີ້ກໍໄດ້. ມາ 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 ມາ. ມາແຕ່ບ້ານໃດ? ຮະ ມາແຕ່ບ້ານໃດ? ບໍ່ ມາແຕ່ຖ່າຍຄລິບແຕ່ບ້ານໃດ? ລະວ່າຖາມກີ້ນີ້ ຫາກໍມາແຕ່ວ່າ ມາແຕ່ບ້ານໃດ? ວ້າ ຫາກໍບໍ່ໄດ້ໄປຖ່າຍແລ້ວ ມາຖ່າຍເຈົ້ານີ້ແຫຼະ. ແມ່ນບໍ່? ເສື້ອງາມເນາະ. ແມ່ນບໍ່? ເສື້ອບ່າວຈັນ. ໂດຍ. ກຳລັງເວົ້າເລື່ອງນ້ອງອອຍ. ແມ່ນ. ເຈົ້າບໍ່ໄດ້ເຈັບບໍ່? ເຈັບ ທ້ອງ. ມັນແລ້ວແຕ່ຄົນອີກເນາະ ອັນນີ້ກໍເນາະ. ຜູ້ນີ້ແຮງເຮັດວຽກໜັກ ກໍບໍ່ເປັນຫຍັງ. ກໍບໍ່ຮູ້ຄືກັນເນາະ ຂ້ອຍແຮງຢ້ານນະ ເຫັນເຂົາບອກວ່າເຈັບນິດໜ້ອຍ. ຂໍໂທດ ເວລາເປັນຮອບເດືອນເຈັບບໍ່? ກໍເຈັບຢູ່ ແຕ່ວ່າບໍ່ໄດ້ໄປກວດຊື່ໆ. ບໍ່ ແຕ່ວ່າເຈົ້າເປັນວິດແລ້ວກະມັນກະຢຸດແມ່ນບໍ່? ແມ່ນ. ລະວັງນະ ຜູ້ຍິງນີ້ຫຼາຍຢ່າງຢູ່. ໄດ້ຍິນຢູ່ ລົມນຳກັນ ຂ້ອຍຈຶ່ງຢ້ານ ເຂົາບອກວ່າ ປ້າ ຢາກໄປກວດນຳບໍ່? ລ້ວຂ້ອຍບອກວ່າຂ້ອຍຢ້ານນະ ກວດແລ້ວຢ້ານເຮົາເປັນຫຍັງ ແລ້ວເຮົາຊິຢ້ານ. ບໍ່ ມັນກະ ຖ້າມັນມີຢູ່ຜູ້ໜຶ່ງ ໂດຍ ຢູ່ ບໍ່ຮູ້ເຈົ້າໄດ້ເບິ່ງຄລິບອ້າຍບໍ່? ນ້ອງນ້ອຍ ນ້ອງນ້ອຍຢູ່ທາງບ້ານອ້າຍນະ ເພິ່ນເປັນແບບວ່າເປັນຮອບເດືອນນີ້ ເດືອນໜຶ່ງເປັນສາມສີ່ເທື່ອໄດ໋ ເລືອດໄຫຼອອກຕະຫຼອດ ສອງສາມມື້ເປັນ ມື້ເປັນຊີ້ນະ. ອັນນີ້ລະ ອາຍາ ບໍ່ໄດ້ເປັນແບບນັ້ນ ຂ້ອຍລະເດືອນໜຶ່ງ ບາງເທື່ອກະ 2 ເດືອນນີ້ແຫຼະບໍ່ໄດ້ເປັນ ແລ້ວມັນກະເປັນ. ເອີ ອັນບໍ່ປົກກະຕິເດ້ຊັ້ນເນາະ. ແຕ່ກີ້ຂ້ອຍເປັນນັ້ນຕັ້ງປີໜຶ່ງສອງເທື່ອຊື່ໆ. ໂອ້ຍ ເນາະ ມັນຊິບໍ່ອັນຕະລາຍບໍ່? ຂ້ອຍເປັນຕອນແລກໆນະ ຕອນຍັງນ້ອຍ. ປີໜຶ່ງສອງເທື່ອຊື່ໆ. ເອົາເລີຍ ສ່ຳຂ້ອຍນີ້ບໍ່ ເນາະ ສາຍ ແຕ່ມັນກະ ຄົນເຮົາມັນກະ ມັນສູ່ເດືອນແລ້ວວະ ປົກກະຕິ. ກໍບໍ່ຮູ້ຄືກັນ. ບໍ່ປົກກະຕິແລ້ວຫະເຈົ້າ. ເດືອນໜຶ່ງເທື່ອໜຶ່ງ. ເອີ ເດືອນລະເທື່ອ ແຕ່ກະເພິ່ນ ຄົນປົກກະຕິນະ ປີໜຶ່ງສອງເທື່ອບໍ່ວະເຮີ້ຍ. ອັນນີ້ແຕ່ກີ້ຕອນມາ ເຂົາມາຕອນທຳອິດນະ ທຳອິດນະ. ຈັກແລ້ວມັນເລີ່ມມາທຳອິດບໍ່ເນາະ ມັນຍັງບໍ່ທັນແບບວ່ານີ້ບໍ່? ມັນບໍ່ໄດ້ອັນນັ້ນມາ. ອ້າຍຂໍໂທດເດີ ຈື່ບໍ່ ຕອນອາຍຸຈັກປີມັນເລີ່ມເປັນ? ກໍເປັນປະມານຈັກປີບໍ່ ປະມານ 17 ບໍ່ ຫຼືວ່າ 16 ເທົ່ານັ້ນ. ຄືເປັນຊ້າເນາະ. ຜູ້ນີ້ເປັນບໍ່ໄດ້ນີ້? ບໍ່. ຮະ ເຈົ້າຍັງບໍ່ທັນເປັນບໍ່ນາງ? ຍັງບໍ່? ເອີ ຍັງບໍ່ຊະ? ບໍ່. ເອົ້າ ເຮົານະເປັນແລ້ວ ມີແຕ່ເພິ່ນຍັງ. ເອົ້າ ຜົວຍັງຢູ່. ເອົ້າ ບໍ່ເປັນອີກເນາະ. ອັນວ່າ ຮຽນຕົວ ຮຽນຕົວ ວ່າມື້ນີ້ເປັນ ຂ້ອຍວ່າບໍ່ ຜູ້ນີ້ບໍ່ ຂ້ອຍວ່າ. ອັນນີ້ຂໍໂທດເດີພີ່ນ້ອງ ກໍບໍ່ຮູ້ນີ້ແຫຼະ ອັນນີ້ກໍບໍ່ໄດ້ຊ່າງຖາມດອກ. ແມ່ນ. ແຕ່ກໍໄດ້ຍິນເຂົາເຈົ້າວ່າເຂົາເຈົ້າເດັກນ້ອຍເປັນໄວໄດ໋ ດຽວນີ້ນະ ຜູ້ແຊດຜູ້ສາວນະ. ໂດຍ 10 ປີນ້ອຍໆນີ້ເປັນແລ້ວ ເລີ່ມເປັນແລ້ວ. ໂດຍ. ແຕ່ກໍມັນມີຂໍ້ລະວັງ ອ້າຍກໍບໍ່ຮູ້ ໄປສຶກສາເບິ່ງ ໂດຍ ໃນຢູທູບ ມີຫຍັງເພິ່ນຊິບອກ. ໂດຍ. ຫ້າມຍົກຂອງໜັກບໍ່ ອີ່ຫຍັງຕ່າງໆນັ້ນນະ. ຂ້ອຍແຮງກະເດັກລະຕັ້ງແຕ່ນ້ອຍຫັ້ນນະ ມີເສົາຕົ້ນ ຄືມື້ນັ້ນ ບໍ່ຮອດສ່ຳນີ້ຫັ້ນ ຂ້ອຍຍັງຍົກ ຂ້ອຍຍົກຕັ້ງແຕ່ພູພຸ້ນນະ. ອາລີເສົາເຮືອນແບບເຮືອນຄົວຫັ້ນນະ ໂຕນ້ອຍໆ ສ່ຳເຮືອນຄົວນ້າບ່າວຫັ້ນນະ ແຕ່ວ່າຂ້ອຍຍັງນ້ອຍ ໄດ້ແລ້ວປະມານສ່ຳນີ້ແຫຼະ ຂ້ອຍຍົກ ມີແຕ່ເຮັດຂອງໜັກເລີຍຊ່ວງຫັ້ນນະ ໄປຫາປີໄປຂາຍນຳແດ່. ບໍ່ເຮັດ ໄຜຈັກໃຜຊິເຮັດເນາະ. ແມ່ນ ປີກ້ວຍເດ້. ຫາປີກ້ວຍ ເນາະ ຄືກັນໝົດ. ແມ່ນ ເວລາເຮົາຢາກໄດ້ເງິນເຮົາໄປຫາກ້ວຍ. ບໍ່ຫາແດ່ ໄປເອົາຂະໜົມນຳຫຼັງລົດມາໄດ້ໄປ. ອ້າຍເພິ່ນຫິວເຂົ້າ. ພໍແລ້ວ ບໍ່ຫິວເຂົ້າ. ບໍ່ ເພິ່ນໄຫ້ວ່າກິນຫິວເຂົ້າຢູ່ໃນລົດ. ໂອ້ຍ ເວົ້າຫາແນວເວົ້າ ດຽວເນາະ ບໍ່ໄດ້ ທາງຫຼັງເດີ ນາງຢູ່ທາງຫຼັງເດີ. ນ້າບ່າວ ນ້າບ່າວເຊື່ອບໍ່? ນ້າບ່າວບໍ່ຕ້ອງແປກໃຈເດີວ່າຂະໜົມນ້າບ່າວບໍ່ຄົບອັນໜຶ່ງ ມັນເຮັດ ນ້າບ່າວເຮັດຕົກຢູ່ເຮືອນເຮົາອັນໜຶ່ງ ຂ້ອຍນີ້ແຫຼະເອົາຂຶ້ນຢູ່ທ້າຍລົດນ້າບ່າວ ມັນຕົກ. ບໍ່ແມ່ນ ຢູ່ໃນ ໂຕຢູ່ໃນ. ມັນຂຶ້ນ ອັນໂຕສີຂຽວຫັ້ນ ໂດຍ ເຫັນບໍ່? ເຈົ້າຊິເຫັນດອກ ເອີ ຢູ່ຫັ້ນແຫຼະ ຢູ່ຫັ້ນແຫຼະ ເຫັນບໍ່? ເປັນກ່ອງຫັ້ນລະ ມາເບິດກ່ອງຫັ້ນແຫຼະ ນະ ບໍ່ດຶງອອກແດ່ແລ້ວກີ້ນີ້. ຊື້ຢູ່ໃສ? ມ່ວງແປະ ບໍ່ຄືຫຍັງ ເອີ ຢູ່ບ້ານດົງຂ້ອຍເຫັນ 29,000. ໂອເຄ ໂດຍ ໂດຍ. 30. ກະປະມານຫັ້ນແຫຼະ ຢູ່ບ້ານດົງນີ້ ມາໜາກໍມີເງິນຊິໄປຊື້ ແຕ່ວ່າໂຕຫັ້ນນະມັນຊິກົບໝົດຫົວເຮົາເລີຍ. ໂອເຄ ເອົາມາກິນນຳກັນ. ຂະໜົມຄືເກົ່າ ຄືເກົ່າ ແຕ່ວ່າລົດໃໝ່ເດ້. ແມ່ນບໍ່? ຂະໜົມແຊບ ສາມລົດແລ້ວເດ້ ສາມ ແມ່ນ ຂະໜົມແຊບໄດ໋ນີ້ ໂມຈິ. ນ້ອງໄຊ ໂມຈິ ໄສ້ຊາຂຽວ ກິນນຳກັນລະ. ກຳເອີນ. ໂອເຄ ແນວນັ້ນເດີ ໄປປະເດີ. ຊິໄປແລ້ວບໍ່? ໄປແລ້ວ. ໂດຍ ຂອບໃຈເດີ ເດີນທາງປອດໄພເດີ ຂໍໃຫ້ພະເຈົ້າອວຍພອນ. ຂອບໃຈຫຼາຍໆ ກິນ ກິນ ກິນ. ໄປກ່ອນພີ່ນ້ອງ ມີແຕ່ແນວນັ້ນແຫຼະ ທາງອ້າຍເພິ່ນກໍມາລົມລາຍລະອຽດນຳກັນແລ້ວ ແລ້ວກໍຊິ ມື້ໃດເພິ່ນມາລົງກໍບອກລາວຢູ່ ກຳຊັບລາວຢູ່ ໃຫ້ເລັ່ງໃຫ້ແດ່ຫັ້ນນະ ຢາກໃຫ້ມັນໄດ້ໄວໆແດ່ຫັ້ນແຫຼະ ຈັ່ງວ່າກັນ. ອະລ່ອຍໄໝ? ເອົາແລ້ວ ມັນຊິເຫົ່າພິລຶກພິລື. ເຮີ້ຍ ແຊບໄໝ? ໄປເລີຍ ໄປ ໄປກ່ອນ ຢູ່ດີມີແຮງ ພີ່ນ້ອງ ຝາກນີ້ທາງເຂດນ້ອງປັອບເຮົາກໍໄດ້ ມີແຕ່ຊິດຶງໄຟລົງແລ້ວກໍຈັ່ງ ຖ້າມີໄມ້ມີຕອກມາກໍແມ່ນເລີ່ມກົບເຮັດເຮືອນເຮັດຊານແລ້ວນະ ພໍດີແລ້ວ ລາວວ່າປະມານ 2 ອາທິດ ເພື່ອເຮົາລວບລວມເບິ່ງເງິນເບິ່ງທອງ ຊື້ໄມ້ຊື້ຕອກມາກໍຈັ່ງຄ່ອຍວ່າກັນ. ສະບາຍດີ ບາຍບາຍພີ່ນ້ອງ ໂດຍ.